ເຮົາສາມາດເອົາຈຸດຢູ່ໃນ Google Earth ນີ້ອອກໄປເປັນຈຸດອ້າງອີງສຳລັບລົງທະບຽນນຳຫຼັງກະໄດ້ຄືກັນ. ເຊັ່ນວ່າເຮົາຈະສ້າງເອົາຈຸດເຂົ້າໄປ, ເຊິ່ງວ່າເຮົາຈະສ້າງເປັນໂຟນເດີກ່ອນອື່ນໝົດ, ໂຟນເດີວ່າອັນນີ້ແມ່ນ point ສຳລັບ rectify ໃສ່ເນາະ. ເຮົາສ້າງໂຟນເດີຢູ່ໃນນີ້ ໂດຍໃຊ້ຄລິກເມົາເບື້ອງຂວາ ແລ້ວໃສ່ຊື່ເນາະ. ຈາກນັ້ນເຮົາໄປຄລິກເມົາເບື້ອງຂວາຢູ່ບ່ອນໂຟນເດີນີ້ ໂດຍທີ່ໄປ add place mark ເນາະ. Place mark ເຄື່ອງມືມັນຈະບອກວ່າເຮົາໃສ່ຊື່ຫຍັງ. ຢູ່ໃນນີ້ຈະບອກວ່າຄ່າພິກັດຈຸດນີ້ເນາະ, ຈຸດທີ່ເຮົາຈະວາງໃສ່ນີ້. ຖ້າວ່າພວກທ່ານເຫັນເຄື່ອງມືເປັນເຂັມປັກນີ້ ເຮົາອາດຈະປ່ຽນເປັນແບບອື່ນໄດ້ເນາະ, ເຊັ່ນວ່າປ່ຽນຢູ່ໃນນີ້ ຂ້າພະເຈົ້າເລືອກເອົາຈຸດ ເຄື່ອງໝາຍຈຸດແບບນີ້ເນາະ, ແລ້ວກະປ່ຽນສີຢູ່ນີ້. ເຮົາສາມາດປ່ຽນສີໄດ້ ແລ້ວກະໂອເຄອອກໄປ. ແລ້ວເຮົາຊິໃສ່ຈຸດນີ້ວ່າຈຸດທີໜຶ່ງ. ກ່ອນຈະໂອເຄ ເຮົາເລື່ອນໄປຈຸດທີ່ເຮົາຕ້ອງການຢາກວາງໄວ້, ຕົວຢ່າງວ່າຈຸດນີ້. ພະຍາຍາມວາງຈຸດ ໃສ່ຈຸດທີ່ວ່າເຮົາສາມາດສັງເກດໄດ້ງ່າຍຢູ່ໃນພາບຖ່າຍດາວທຽມຫັ້ນ. ຈາກນັ້ນເຮົາກະໂອເຄ ຖືວ່າເຮົາຈະໄດ້ຈຸດໜຶ່ງຢູ່ໃນນີ້. ສະນັ້ນການເອົາຈຸດເພື່ອວ່າໄປເຮັດຈຸດອ້າງອີງສຳລັບລົງທະບຽນພາບຖ່າຍ Google Earth ນີ້ ຢ່າງໜ້ອຍເຮົາກໍຕ້ອງເອົາແປດຈຸດ ເພື່ອວ່າແຮ່ໄວ້ລຶບອອກສອງຈຸດ ຈະເຫຼືອຫົກຈຸດເນາະ. ເພາະສະນັ້ນເຮົາຈະພະຍາຍາມເອົາກະຈາຍຢູ່ໃນເຂດພາບຖ່າຍນີ້. ຕໍ່ໄປເຮົາຈະເຮັດຈຸດທີສອງ ແອດໄປຈຸດທີສອງ ເພີ່ມເຂົ້າໄປຈຸດທີສອງເນາະ. ບອກໃສ່ຊື່ຈຸດທີສອງ ເຮົາກໍເລື່ອນໄປຈຸດທີ່ເຮົາຮູ້ ຕົວຢ່າງວ່າເຮືອນຫຼັງນີ້ ບໍ່ ກໍໂອເຄ. ຄລິກເມົາເບື້ອງຂວາ add place mark ເນາະ. ໃສ່ຈຸດທີສາມ ຍ້າຍໄປໃສ່ຈຸດທີ່ເຮົາຮູ້ ຕົວຢ່າງວ່າຂອບເຂດຕົວນີ້ເນາະ. ຄ່າພິກັດຕົວນີ້ຈະປ່ຽນເປັນ ໂອເຄ ເຫັນບໍ່? ຈະສັງເກດວ່າເຮົາສາມາດໃຊ້ຄຳສັ່ງບອກວ່າ Control Shift P ມັນຈະໄດ້ຄືກັນເນາະ ຫຼືວ່າເລືອກຄຳສັ່ງຕົວນີ້ແລ້ວມັນຈະອອກມາ ສາມ ແລ້ວແມ່ນຈຸດສີ່ ຈຸດສີ່ ເຮົາຈະເລື່ອນອອກມາຢູ່ຈຸດເທິງໆໜ້ອຍໜຶ່ງ ແນວນີ້ ໂອເຄ. ລອງໃຊ້ຄຳສັ່ງວ່າ Control Shift P ເນາະ ຈະອອກມາຄືກັນເນາະ. 4.5 ຕໍ່ໄປ ແລ້ວກໍເລື່ອນໄປໃສ່ຈຸດທີ່ເຮົາຕ້ອງການເນາະ. ພະຍາຍາມເອົາຈຸດທີ່ເຮົາສັງເກດໄດ້ງ່າຍຢູ່ໃນພາບຖ່າຍ ຕົວຢ່າງວ່າ ທາງແຍກຕົວນີ້ ເຫັນບໍ່? ຫຼືວ່າຈຸດຂາວໆບ່ອນນີ້ເນາະ. ໂອເຄ ກິນແລ້ວ ແມ່ນແລ້ວ. ຕໍ່ໄປເພີ່ມຈຸດທີຫົກ ເລື່ອນໄປທາງຊ້າຍແດ່ ໂອເຄ. ລອງກົດ Control Shift P ຖືວ່າມັນກໍອອກມາຄືກັນເນາະ. ຈຸດທີເຈັດ ເຫັນບໍ່? ເຮົາເລື່ອນມາໃສ່ບ່ອນທາງແຍກຕົງນີ້ ຈຸດທີເຈັດ ໂອເຄ. ສຸດທ້າຍຈຸດທີແປດ ໃສ່ຈຸດຂາວໆນີ້ເນາະ ເພາະວ່າເປັນການສັງເກດໄດ້ງ່າຍ. ໂອເຄ ຖືວ່າເຮົາໄດ້ຄົບແປດຈຸດແລ້ວ ເຮົາກະເຊບເນາະ ເຊບໂຟນເດີໂຕນີ້ ເຊບແອັສ ເຫັນບໍ່? ໃສ່ຊື່ນີ້ເລີຍ ປ່ຽນເປັນ KML ມັນຈະມີ KMZ and KML ເນາະ ສ່ວນຫຼາຍເຮົາໃຊ້ຢູ່ ArcMap ຈະໃຊ້ KML ເນາະ ໃສ່ຊື່ນີ້ ຖ້າເປັນໄປໄດ້ເຮົາໃສ່ວັນທີກະແຮ່ງດີ ໃສ່ຊື່ ໃສ່ວັນທີເຮົາສ້າງໄວ້ເນາະ 13/05/15 ເຫັນບໍ່? ຈຸດເຮົາ ເຊບ ຖືວ່າແລ້ວຂັ້ນຕອນເອົາຈຸດອອກຈາກ Google Earth ເນາະ. ສະນັ້ນ ເພື່ອວ່າເຮົາຈະລົງທະບຽນພາບຖ່າຍນີ້ ຕອນຫຼັງເຮົາກໍເຂົ້າໄປໄຟລ໌ ເຊບໄຟລ໌ນີ້ໄວ້ເນາະ ເຊບ image ເນາະ ຄືຢູ່ໃນ Google Earth ຂອງທົ່ວໄປ ມັນຈະມີໃຫ້ເຊບໃສ່ຊື່ຊື່ໆ ແຕ່ Google Earth Pro ນີ້ ມັນສາມາດເລືອກເປັນໄຟລ໌ High Resolution ໄດ້ເນາະ. ເຮົາຈະເຊບ ແລ້ວກໍໃສ່ຊື່ ເຖິງວ່າ Google Earth ທຳມະດາກໍຄືກັນ ເຮົາສາມາດເຊບໄຟລ໌ໄວ້ງ່າຍໆໄວ້ໄດ້ເນາະ. ຖືວ່າອັນນີ້ແມ່ນຊິໃສ່ຊື່ວ່າ North ຊຳເໜືອ ເຊບ ມີສຽງນັ້ນໜ້ອຍໜຶ່ງ ເພາະວ່າແຂກເພິ່ນເຂົ້າມາຫ້ອງປະຊຸມ. ເນາະ ຖືວ່າສຳເລັດທັງເອົາຈຸດຄ່າອ້າງອີງອອກໄປ ເພື່ອວ່າລົງທະບຽນ ແລ້ວກໍທັງເຊບໄຟລ໌ໄວ້ໄປລົງທະບຽນ ສຳລັບນຳເຂົ້າໄປໃຊ້ຢູ່ ArcMap ເນາະ. ຕໍ່ໄປກໍຄືເຮົາຈະເປີດ ArcMap ເນາະ ເປີດ ArcMap ຂຶ້ນມາ ແລ້ວເຮົາຈະ ທຸກເທື່ອຈະເປີດແຜນທີ່ເປົ່າຂຶ້ນມາເນາະ ແລ້ວເຮົາຈະໄປຕັ້ງວ່າເຮົາຈະສະແດງຂໍ້ມູນແນວໃດເນາະ. ເຮົາຈະສະແດງຂໍ້ມູນເປັນ Projected ເນາະ ຈະເປັນ Map ແລ້ວລະບົບຂອງເຮົາແມ່ນ UTM ແມ່ນບໍ່? ໃສ່ UTM ແລ້ວກະເລື່ອນລົງໄປ ເລືອກ WGS 84 ໄປຫາໂຊນທີ 48 ເໜືອເນາະ. ອັນນີ້ແມ່ນແຜນທີ່ເຂດປະເທດລາວ. ທຸກເທື່ອກ່ອນຊິເປີດໄຟລ໌ ຈະຕ້ອງຕັ້ງແບບນີ້ສະເໝີເນາະ. ເຮົາສາມາດປ່ຽນຊື່ເລເຢີນີ້ Data Frame ໂຕນີ້ໄດ້ ໃສ່ຊື່ວ່າ KML ເນາະ ໃສ່ຊື່ KML ບົດຝຶກຫັດກ່ຽວກັບ Google Earth ບົດຝຶກຫັດໂຕນີ້ ແລ້ວເຊບຊື່ນີ້ໄວ້ເນາະ. ຊື່ໂຄງການນີ້ເຮົາຈະເຊບໃສ່ວ່າ 130515 KML KML ເຊບໄວ້ເນາະ. ທຸກເທື່ອພະຍາຍາມເຊບຊື່ນີ້ໄວ້ ຈະເຫັນວ່າແຜນທີ່ນີ້ເຮົາເຊບໃສ່ຊື່ນີ້ເນາະ ເພື່ອວ່ານຳຫຼັງເຮົາສາມາດເປີດໄດ້ງ່າຍ. ເຮົາຈະໄປປ່ຽນໄຟລ໌ KML ເຂົ້າມາເປັນເລເຢີ ເປັນເຊບໄຟລ໌ຫັ້ນ ເຮົາຈະໃຊ້ເຄື່ອງມື ເຫັນບໍ່ Arc Toolbox ນີ້ອອກມາ ເອີ້ນອອກມາ ເປັນກ່ອງສີແດງໆ ແລ້ວເຂົ້າໄປຊຸດຂໍ້ມູນ ຊຸດຄຳສັ່ງທີ່ວ່າ Conversion Tool ແລ້ວກໍເຂົ້າໄປ From KML ເຫັນບໍ່? ອັນນີ້ໝາຍຄວາມວ່າເປັນຄຳສັ່ງປ່ຽນຈາກ KML ມາເປັນເຊບໄຟລ໌ເນາະ. ມັນຈະຖາມຫາວ່າ KML ໄຟລ໌ເຮົາຢູ່ໃສ ກໍເຂົ້າໄປເນາະ. ເຮົາເຊບໄວ້ຢູ່ນີ້ ຊື່ວ່າ ເຫັນບໍ່? ໄຟລ໌ສຳລັບ Rectify ແມ່ນບໍ່ ຂອງເຮົາ ບໍ່ແມ່ນ ເອົາຕົວນີ້ເນາະ ຊື່ວ່າວັນທີ 13 ເດືອນ 5 ຂໍໂທດ ວັນທີ 15 ເດືອນ 5 ປີ 2013 Point for Rectify ເນາະ ເຮົາເຊບໄວ້ຊື່ແນວນີ້ ເຮົາກໍເປີດອອກມາ ເຫັນບໍ່? ອັນນີ້ໄຟລ໌ເຮົາຈະເຊບຢູ່ໃນໂຟນເດີ Data Land Use ຊຳໃຕ້ເນາະ. ຖ້າວ່າທ່ານຢາກເຊບຢູ່ບ່ອນໃໝ່ກໍປ່ຽນຊື່ ສົມມຸດວ່າເຮົາຈະປ່ຽນໄປຢູ່ C Data ຊື່ໆເນາະ ແມ່ນບໍ່? ເຮົາຂຶ້ນມາເຊບຢູ່ C Data ເນາະ. ຊື່ມັນຈະໃສ່ຊື່ນີ້ເລີຍບໍ່ ຫຼືວ່າຢາກປ່ຽນກໍແລ້ວແຕ່ເນາະ. ຖືວ່າເຮົາໂອເຄ ມັນຈະທຳການປະເມີນຜົນຢູ່ເນາະ. ຖ້າປະເມີນຜົນຢູ່ ມັນຈະເຫັນຕົວໜັງສືແລ່ນຢູ່ໃນນີ້ ຊື່ວ່າຂັ້ນຕອນປະເມີນຜົນສຳເລັດ. ເຮົາປິດເຄື່ອງມືນີ້ອອກ ເຫັນບໍ່? ອັນນີ້ຈະແມ່ນຈຸດທີ່ເຮົາເອົາເຂົ້າມາ ແປດຈຸດ ເຫັນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ອັນນີ້ແມ່ນຈຸດອ້າງອີງທີ່ເຮົາເອົາເຂົ້າມາຈາກ Google Earth ຫັ້ນເນາະ. ເຮົາສາມາດປ່ຽນເຄື່ອງໝາຍນີ້ໄດ້ ຖ້າວ່າເຮົາບໍ່ມັກ ກໍຄືປ່ຽນເປັນຈຸດນີ້ 12 ໂອເຄ ເຫັນບໍ່? ມັນຈະນ້ອຍລົງເນາະ. ແລ້ວເຮົາຈະໄປເອົາຂໍ້ມູນພາບຖ່າຍດາວທຽມຈາກ Google Earth ທີ່ເຮົາເຮັດເຊບໄວ້ຫັ້ນ ເປັນ North ເຮົາວ່າ North ຊຳເໜືອ ແມ່ນບໍ່? ເຮົາໃສ່ North ຊຳເໜືອ ແອດເຂົ້າມາ ເຫັນບໍ່? ທຸກເທື່ອເຮົາແອດເຂົ້າມານີ້ ທຸກເທື່ອເຮົາແອດເຂົ້າມາ ພາບຖ່າຍທີ່ເຮົາເຊບເປັນ JPEG ນີ້ນະ ມັນຈະໄປເລີ່ມຢູ່ຈຸດສູນ ແຕ່ວ່າຂອບເຂດໂຄງການເຮົານີ້ມັນແມ່ນຢູ່ຈຸດນີ້. ສະນັ້ນເຮົາຈະໃຊ້ Geo Reference ໃຊ້ຄຳສັ່ງວ່າ Fit to Display ນີ້ ເອີ້ນຈຸດນັ້ນອອກມາ ແມ່ນບໍ່? ແລ້ວເຮົາກະທຳການລົງທະບຽນໂດຍທີ່ເອົາຈຸດທີ່ເຮົາໝາຍໄວ້ຫັ້ນເຂົ້າໃສ່ ແມ່ນບໍ່? ຕົວຢ່າງວ່າ ອັນນີ້ແມ່ນເຮືອນຫຼັງນີ້ເນາະ. ສະນັ້ນຄືກັນ ເຮົາຈະຕ້ອງຈື່ໄວ້ວ່າຈຸດເຮົາທີ່ເຮົາເອົາຫັ້ນມັນຢູ່ໃສແດ່ ເຫັນບໍ່? ຢູ່ໃນ Google Earth ຈຸດສອງແມ່ນຢູ່ນີ້ ຈຸດໜຶ່ງແມ່ນຢູ່ບ່ອນຂາວໆນີ້ເນາະ ຈຸດສາມແມ່ນຢູ່ບ່ອນຂາວໆນີ້. ທ່ານສາມາດພິມຮູບຕົວນີ້ອອກໄປໄວ້ເນາະ ເພື່ອວ່າອ້າງອີງໄວ້ນຳຫຼັງເນາະ ໂດຍການຄຳສັ່ງງ່າຍໆ ກໍຄືເຮັດ ກົດ Print Screen ແມ່ນບໍ່? ກົດ Print Screen ມັນຈະ ແລ້ວເຂົ້າໄປ ແລ້ວເຂົ້າໄປ Paste ຢູ່ Microsoft Office ນີ້ກໍໄດ້ຄືກັນ. ຕົວຢ່າງວ່າເຮົາສາມາດ Paste ຂໍ້ມູນເຮົາອອກມາໄດ້ຢູ່ໃນນີ້ ເຫັນບໍ່? ອັນນີ້ແມ່ນໜ້າຈໍຂອງ Google Earth ທີ່ເຮົາເຮັດເມື່ອກີ້ນີ້. ເຮົາສາມາດພິມເອົາໄວ້ມາເບິ່ງຈຸດອ້າງອີງເຮົາຢູ່ໃສແດ່ເນາະ. ຖ້າຊັ້ນ ຈຸດຕໍ່ໄປເຮົາຈະລົງທະບຽນກໍຄືຈຸດສາມນີ້ ແມ່ນຈຸດຂາວໆນີ້ ຢູ່ໃສ? ຂາວໆນີ້ເນາະ ເຮົາກໍດຶງມາໃສ່ ແມ່ນບໍ່? ແລ້ວຈຸດໜຶ່ງແມ່ນນີ້ ຈຸດນີ້ຂາວໆນີ້ ດຶງມາໃສ່ເນາະ. ຕໍ່ໄປເຮົາມາເບິ່ງວ່າຈຸດທີເຈັດຢູ່ໃສເນາະ ກັບຈຸດທີຫົກຢູ່ໃສ? ຈຸດທີຫົກຢູ່ບ່ອນຂາວໆນີ້ ຈຸດທີເຈັດຢູ່ບ່ອນທາງແຍກນີ້ ຈຸດທີຫົກຢູ່ນີ້ ເຮົາລາກໄປໃສ່ ຈຸດທີເຈັດຢູ່ບ່ອນທາງແຍກນີ້ ເຫັນບໍ່? ລອງເບິ່ງຈຸດທີສີ່ກັບຈຸດທີແປດຢູ່ໃສ? ຈຸດທີຫ້ານີ້ແມ່ນຢູ່ນີ້. ເບິ່ງຈຸດທີສີ່ກັບຈຸດທີແປດຢູ່ໃສ? ຈຸດທີແປດກໍຢູ່ທາງແຍກນີ້ ຈຸດທີສີ່ຢູ່ບ່ອນຂາວໆນີ້ ເຮົາກໍລາກໄປໃສ່ ຈຸດທີແປດ ຄິດວ່າມັນຖືກຈຸດມັນແລ້ວເນາະ, ເຮົາກໍໄປໃສ່ຈຸດສອງຈຸດ, ເຮົາກໍຄລິກສອງເທື່ອໃສ່ເນາະ. ຫຼັງຈາກນັ້ນເຮົາກໍໄປເບິ່ງວ່າຄ່າຜິດພາດເຮົາເທົ່າໃດ. ຈະສັງເກດວ່າຄ່າຜິດພາດຈຸດທີສອງນີ້ເຮົາເອົາຜິດພາດຫຼາຍ, ເຮົາກໍໄປລຶບອອກເນາະ. ຈຸດທີເກົ້ານີ້ ຈຸດທີໜຶ່ງເຮົາເອົາກໍຜິດພາດຫຼາຍ, ເຮົາກໍໄປເອົາອອກເນາະ. ຖ້າຊັ້ນຖືວ່າຈຸດທີຫົກນີ້ກໍຜິດຫຼາຍ, ເຮົາກໍເອົາອອກເນາະ. ມັນໜ້ອຍສ່ຳນີ້ ຖືວ່າເຮົາໃຊ້ໄດ້ລະບໍ່? ເຮົາຍອມຮັບໄດ້ລະ ກໍຖືວ່າເຮົາສາມາດຕື່ມອີກຈຸດໜຶ່ງເນາະ. ເຮົາໄປຄລິກຢູ່ຈຸດມາຫັ້ນເລີຍ ແມ່ນບໍ່? ເຮົາໄປເບິ່ງ ເຮົາມີຫົກຈຸດແລ້ວດຽວນີ້ເນາະ ແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຄ່າຜິດພາດເຮົາສ່ຳນີ້ ຖືວ່າຍອມຮັບໄດ້. ແລ້ວເຮົາກໍໄປເລີ່ມ rectify ໂດຍທີ່ວ່າ update display ແລ້ວກະ rectify. Rectify ນີ້ມັນຈະເຊບໃຫ້ເຮົາວ່າ UC data ໂດຍທີ່ວ່າໃສ່ຊື່ trip 1 ໃຫ້ເຮົາ, ເຮົາກໍເຊບເລີຍ ຫຼືວ່າທ່ານຢາກເຊບເປັນ imagine ຫຼືວ່າເປັນ JPG ແມ່ນຫຍັງກໍໄດ້, ແຕ່ວ່າເຮົາໃຊ້ TIFF ນີ້ກໍຖືວ່າລາຍລະອຽດຂອງພາບຈະບໍ່ຫຼຸດເສຍໄປຫຼາຍ, ກໍຖືວ່າເຊບ. ເນາະ ກໍຖືວ່າສຳເລັດຂັ້ນຕອນການລົງທະບຽນ. ຖືວ່າເຮົາສາມາດໃຊ້ໄຟລ໌ໂຕນີ້ເຮັດວຽກເລີຍ ຫຼືວ່າທ່ານຢາກເອົາຈຸດນີ້ອອກ ແມ່ນບໍ່? ສະແດງຈຸດຄ່າຈອງຮູບນີ້ໄວ້ອອກ, ເຮົາກໍເຂົ້າໄປ ເຮົາໄປ delete link ເນາະ, ມັນຈະອອກໄປເບິດ, ແຕ່ວ່າມັນຈະບໍ່ຈອງຮູບໂຕນີ້ໄວ້ ເຫັນບໍ່? ເຮົາຈະຕ້ອງໄດ້ໄປ ຮູບນີ້ ຖືວ່າມັນບໍ່ມີ geo reference ບໍ່ມີຄ່າພິກັດ, ເຮົາໄປລຶບອອກ, ເຮົາໄປ add TIFF file ຫັ້ນເຂົ້າມາ ທີ່ວ່າເຮົາຫາກະເຮັດຫັ້ນເປັນ north north ຊຳເໜືອໜຶ່ງ ເຫັນບໍ່? TIFF ເຮົາ add ເຂົ້າມາ ກໍຖືວ່າໄຟລ໌ນີ້ມັນມີຄ່າພິກັດຮຽບຮ້ອຍ ເຫັນບໍ່? ເຮົາສາມາດເຮັດວຽກກັບມັນໄດ້. ຖືວ່າອັນນີ້ແມ່ນສິ້ນສຸດຂັ້ນຕອນການລົງທະບຽນພາບຖ່າຍຈາກ Google Earth ໂດຍການເອົາຂໍ້ມູນຈາກ Google Earth ມາລົງທະບຽນເອງເນາະ. ຢ່າລືມເຊບກ່ອນປິດໂຄງການ, ເຊບ ຖືວ່າສິ້ນສຸດ.